ໃນວັນທີ 10 ມິຖຸນາ 2025 ຢູ່ຫ້ອງການອົງການກາແດງແຂວງບໍລິຄຳໄຊ ໄດ້ມີຫຼາຍພາກສ່ວນຈາກພາກທຸລະກິດ, ນິຕິບຸກຄົນ ໄດ້ນຳເອົາອາຫານ ແລະ ເງິນສົດໄປມອບໃຫ້ອົງການກາແດງແຂວງບໍລິຄຳໄຊ ເພື່ອນຳໃຊ້ເຂົ້າໃນວຽກງານການເຄື່ອນໄຫວກິດຈະກຳ. ໃນນັ້ນມີທ່ານນາງ ສາຍສະໝອນ ສົນສີວິໄລ ຕາງໜ້າໃຫ້ກຸ່ມກຸຫຼາບພັນປີ ບ້ານອະນຸສອນໄຊ ເມືອງປາກຊັນ ໄດ້ນຳເອົາເຄື່ອງບໍລິໂພກ ເປັນຕົ້ນແມ່ນ ນົມກ່ອງ ຈຳນວນເຈັດແກັດ ແລະ ເຂົ້າໜົມສອງແກັດໃຫຍ່ ລວມມູນຄ່າ 2,800,000 ກີບ. ທ່ານນາງ ພອນແກ້ວ ໄຊສົງຄາມ ບໍລິສັດຂຸດຄົ້ນບໍ່ແຮ່ຄົບວົງຈອນ ມອບເງິນຈຳນວນ 2,000,000 ກີບ ແລະ ທ່ານນາງ ແຕງທອງ ພູນສະລິດ ອຳນວຍການໂຮງຮຽນແຕງທອງ ມອບເງິນຈຳນວນ 1,000,000 ກີບ. ເປັນກຽດກ່າວຮັບໂດຍທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງແຂວງບໍລິຄຳໄຊ, ມີພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ຈຸດປະສົງກໍເພື່ອປະກອບສ່ວນເຂົ້າໃນກິດຈະກຳຂອງອົງການກາແດງ ວັນຜູ້ບໍລິຈາກເລືອດໂລກ ວັນທີ 14 ມິຖຸນາ 2025 ຢູ່ທີ່ເມືອງວຽງທອງ. ໂອກາດດັ່ງກ່າວ, ທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງແຂວງບໍລິຄຳໄຊ ຍັງໄດ້ມອບໃບຍ້ອງຍໍໃຫ້ກຸ່ມຄົນ, ບຸກຄົນທີ່ມີຜົນງານປະກອບສ່ວນເຂົ້າໃນວຽກງານກາແດງ, ພ້ອມກ່າວຄວາມຍ້ອງຍໍຊົມເຊີຍມາຍັງກຸ່ມກຸຫຼາບພັນປີ, ບໍລິສັດພອນແກ້ວຂຸດຄົ້ນບໍ່ແຮ່ຄົບວົງຈອນ ແລະ ທ່ານນາງ ແຕງທອງ ພູນສະລິດ ຜູ້ອຳນວຍການໂຮງຮຽນ ທີ່ໄດ້ສະຫຼະທຶນຮອນສ່ວນຕົວ ປະກອບສ່ວນເຂົ້າໃນວຽກງານລວມ, ຈະນຳເອົາວັດຖຸປັດໄຈຈຳນວນດັ່ງກ່າວນີ້ ນຳໃຊ້ເຂົ້າໃນກິດຈະກຳວັນຜູ້ບໍລິຈາກເລືອດໂລກ ວັນທີ 14 ມິຖຸນາ 2025 ຢູ່ທີ່ເມືອງວຽງທອງ ໃຫ້ເກີດປະໂຫຍດສູງສຸດຕໍ່ກັບສັງຄົມ.